ຕອນເຊົ້າຕອນແລງ ຕອນເຊົ້າຕອນແລງ. ຍົກກວດນີ້ຊື້ມາແຕ່ໃສນີ້ນະ ຍັງໜ່ວຍໃຫຍ່ ອັນໃຫຍ່ແທ້. ຈາກນ້ອງນົກຊື້ມາ. ໂອ້ ຄັກ ໂອ້ ຝອຍການໃຫຍ່ດີ ມັນໜາດີນະ. ຖາມນົກ ອັນນັ້ນມັນລູກບຸນຫຼອດ ຕີໆ ແລ້ວກົ້ນມັນອອກມາ. ຍັງວ່າມັນເປັນຝອຍໃຫຍ່ນະ ເຂົາເຮັດເອົາຕິ ຢູ່ໃສ? ເຮັດເອົາ. ຄັກ ໂອ້ ຢູ່ບ້ານເຮົາມັນມີແຕ່ແນວບາງໆ ຢູ່ໄຊຍະນະ. ອັນນີ້ນ້ອງນົກຊື້ເອົາມາ ຊື້ເອົາມາກວດຢາ. ໂອ້ ຢູ່ໄຊຍະນີ້ມັນການບາງການນັ້ນໄປນະ ເຮົາກວດບາດດຽວກໍເພ. ເອົາ ລົມຕໍ່ເຮົາ ສະບາຍດີທ່ານຜູ້ຊົມ. ນັ່ງຢູ່ນອກເພ ນີ້ວ່າ ຈູບຢາໄວ້ ຈູບຢາຢູ່ນອກຈ້ະ. ເອົາ ຈູບຢູ່ໃນຫ້ອງເລີຍນີ້. ບໍ່ສູບຢູ່ນອກ ແມ່ຄິວຫ້ອງ ໂອ້ ສູບໄປ ເຂົາອັດຄລິບສູບຢາພໍດີ. ຂ້ອຍວ່າຄັນມັນເຊົາຢາສູບນີ້ດີໃຈນະ. ເຊົາໄດ້ບໍ່ລີ? ບໍ່ເຊົາໄດ້ບໍ່? ບໍ່ ຄັນເຊົານີ້ ຄັນຫາເຊົານີ້ເຊົາໄດ້ບໍ່? ຈູບປາກ ເບັດປາກ ເບັດປາກ. ບໍ່ ໃຫ້ໄອ້ເຟືອງໂຈກເຮົາເອົາປາກນະ ເບັດປາກ. ເຊົາໄດ້ບໍ່ ຄັນເຮົານ້ອງເຊົາຢາສູບນີ້? ປາກ ຄັນມັນເຊົາຢາສູບນີ້ ບໍ່ໄດ້ດອກເນາະ ປາກບໍ່ໄດ້ດອກເນາະ. ບໍ່ ເຊົາຢາສູບນີ້ມັນດຳນະ ໜ້າດຳ ສູບຢາ. ມັນໄດ້ສູບດົນແລ້ວນະ. ຕິດ ລາວກໍບໍ່ສູບຫຼາຍ ເອົາມາຕິດຕາມເບິ່ງ ກະມື້ໜຶ່ງກະສີ່ຫ້າກໍ. ອັນເອົາທອງນີ້ເຂົາໄປກວດຈັກອາທິດແລ້ວ? ແຕ່ 2 ອາທິດແລ້ວບໍ? ວ້າວ ຂ້ອຍບໍ່ມີ 2 ເດືອນຕິ? ບໍ່ໄດ້ດົນນະ ໄປກວດບໍ່ໄດ້ດົນ ຢາຍັງ ບໍ່ ແລ້ວອັນອາຍຸຄັນຫັ້ນຈັກອາທິດແລ້ວ? ຈັກເດືອນຕິ? 3 ເດືອນປາຍ. ອໍ ໄດ້ 3 ເດືອນປາຍ. ເຂົາກໍໄດ້ບອກວ່າ ຖ້າມີໃບ ເອົາໃບມາເບິ່ງດູ. ມີ ເບີມັນເອົາໄວ້ຢູ່ລຸ່ມພຸ້ນນະ. ໃບຕິດຕາມນັ້ນນີ້. ປຶ້ມຕິດຕາມລູກນະ ຢູ່ລຸ່ມພຸ້ນນະ. ຮອດວັນທີແລ້ວກໍ ເຂົານັດຢູ່ໃສ? ໂຮງໝໍໃດ? ນີ້ຢູ່ນີ້ ສຸກສາລານີ້ນະ. ສຸກສາລາ ບ້ານໂພນທອງ. ແລ້ວເຂົານັດເດືອນ ມື້ນີ້ເຂົານັດເຕັມບໍ່ເດືອນນີ້? ເຂົານັດເດືອນຄືບໍ່? ເດືອນໜຶ່ງເທື່ອໜຶ່ງ. ກໍບໍ່ໄດ້ເບິ່ງປຶ້ມ. ເບິ່ງປຶ້ມເຂົາໄດ້ ໄປຕາມວັນທີເຂົາໄດ້. ມື້ນັ້ນເຮົາໄປໝົດເງິນ 80 ພັນ. ເຂົາປະສົມຢາອັນບຳລຸງໃຫ້ ເຮົາກໍຍອມລາວກິນຢາ ກິນໜ້ອຍໜຶ່ງແລ້ວກໍເຊົາເລີຍ. ຢາບຳລຸງອັນໃດວະ? ນີ້ ຢາເຂົາໃຫ້ນະ. ແຕະດຽວຫັ້ນຫວາ? ບໍ່ຫຼາຍໂອນະ. ແລ້ວຍັງບໍ່ກິນຊັ້ນລະລີ? ບໍ່ກິນ ບໍ່ເອີ້ນຫຍັງ ເຮັດໂລໄປ ຈະຄຸນແນ່ ຄັນໂລນີ້ບໍ່ເປັນລະ ບໍ່ໄຫວ. ໂອ້ ບໍ່ເປັນກິນແຫຼະ ດຽວຄັນມັນຕົກສາບຕົກສາຍ ມັນບໍ່ເປັນກິນ ກິນແຫຼະ. ບໍ່ ອັນນີ້ເປັນໝາກເຂົ້າຫາໄມ້ຕີນີ້ນະ. ເຂົາກິນມື້ລະເມັດຫວາ? ມື້ລະເມັດ ໂຕຂາວແດ່ ໂຕນັ້ນແດ່ ມັນບໍ່ກິນນະ ດຽວນີ້ ລາວບໍ່ກິນເລີຍ. ເຈົ້າກິນແຕ່ອັນເກົ່າ ອັນເພັດມັງເໝາະເອົາຄືເກົ່າຫັ້ນ ວ່າກິນເກົ່າຫັ້ນໝົດ ຍັງຄ່ອຍກິນມື້ຫັ້ນ. ຕົວອ້າຍ ອັນເກົ່າໝົດ ມັນກົວບາດຊິຕີ ບາດເຮົາດີແລ້ວຊັ້ນນະ. ດີແລ້ວ ດີແລ້ວກໍກິນອັນນີ້ຢູ່. ອັນນີ້ມັນບຳລຸງຄັນຜີທ້ອງຜີ. ບຳລຸງລູກ ເຂົາໃຫ້ກິນແລ້ວບໍ່ກິນ. ຢາອັນນີ້ມັນຢານະ ຢາບຳລຸງຄັນອັນນີ້ນະ ແມ່ນບໍ່ ຄືລະນີ້? ເສຍແລ້ວ ນີ້ນະ. ອັນນັ້ນມັນຢາປົວບາດ ອັນນັ້ນບາດນ້ອງດີ ແລ້ວກໍບໍ່ສັດກິນ ກິນໂຕນີ້ຫິ ອັນນີ້ນະ. ອັນນີ້ບຳລຸງລູກ ໃຫ້ລູກມີແຮງ. ໃຫ້ລູກສະຫຼາດ ລູກແຂງແຮງ ຕຸ້ຍໆ ງາມໆ ຂາວໆ. ເຂົາກິນອັນນີ້ ລາວຮູ້ບໍ່ ເຮົາກິນອັນໃດນີ້ ຮູ້ບໍ່ວ່າເຮົາກິນອັນໃດຈັກເມັດ ຈັກເມັດນະ ຮູ້ບໍ່? ກິນອັນລະເມັດ ອັນລະເມັດ ອັນລະເມັດ ແລ້ວກິນຕໍ່ມື້ໜຶ່ງເທື່ອດຽວ. ເຮົາກິນ ຕອນເຊົ້າ ຕອນແລງເຮົາກິນນະ. ເຊົ້າແລງນະ. ໂອ້ຍ ບໍ່ກິນນີ້ຍັງຄືເກົ່າ ມື້ນີ້ມັນລັກແບນຖິ້ມແຫຼະ ຈະໄດ້ເງິນຕັ້ງ 80 ພັນ ໄປຈ້າງມື້ໜຶ່ງເອດ 80 ພັນ. ມີແຕ່ບອກລາວ ບາງທີລາວລືມ ລາວລືມເນາະ ລືມບໍ່ ຫຼືວ່າຕັ້ງບໍ່ກິນ? ຕັ້ງບໍ່ກິນ ຕັ້ງບໍ່ກິນນີ້. ວ່າຢ້ານຕາຍວ່າ. ໂອ້ຍ ຢ່າໄປຢ້ານຕາຍ. ເມັດໂຕນີ້ເຂົາໃຫ້ກິນຄາບລະເມັດໂຕນີ້ນະ. ອັນນີ້ມັນຢາບຳລຸງເດ້ ອັນນີ້ເນາະ. ບຳລຸງ ບຳລຸງ ບຳລຸງຄັນ ບຳລຸງລູກກ່ອນນະ. ເຂົາເອົາໃຫ້ກິນໂຕນີ້ແມ່ນໜຶ່ງ ຄືກັນອັນນີ້. ອັນ ອັນດຽວກັນນັ້ນນະ ສີຂາວ ອັນນີ້ ຄົນລະອັນນີ້ ອັນນີ້ອັນໜຶ່ງ ຕົວນີ້ອັນໜຶ່ງ ຕົວນີ້ອັນໜຶ່ງນະ ນີ້ນະ ຢາ ສາມເມັດ ແລ້ວແຕະອັນໃດເປັນຕົວແຕະອັນໃດ ກິນບໍ່? ຕົວແຕະບໍ່ ອັນນີ້ຕົວເກົ່າອັນນີ້ ຕົວເກົ່າ ເຮົາກິນແຕ່ຕົວນີ້ພີ່ເນາະ ໂອ້ ບໍ່ແມ່ນເດ້ ແມ່ນນຳກັນຕິ ຕົວເກົ່ານີ້ ບໍ່ ອັນແຕະຫັ້ນນະ ເປັນ ອັນນີ້ຈະແມ່ນ ຕົວນີ້ແມ່ນ ເປັນສີ່ເມັດ ສີ່ເມັດ ເຊົ້າແລງກິນນະ ອັນລະເມັດ ອັນລະເມັດນະ ສີ່ເມັດ ສີ່ເມັດເຊົ້າ ສີ່ເມັດແລງ ມັນບໍ່ກິນເລີຍ ມັນວ່າຢ້ານຕາຍ ຊິຕາຍຍັງແພດເຂົາ ບຳລຸງລູກເດ້ ຢາບຳລຸງນີ້ ຫວານເດ້ 80 ພັນເດ້ ວັນນີ້ກິນເອົາວະນີ້ ກິນເຂົ້າແລ້ວກິນຕອນແລງອະ ແລ້ວໝໍເຂົາຖາມວ່າກິນຢາບໍ່ ຊິເຂົາກໍຖາມແຫຼະ ໄປນະ ນະ ວ່າບໍ່ກິນລະ ກະຕາເຂົາ ກະຕາເລີຍ ຕາກິນບໍ່? ຕອນແລງ ກິນຕອນແລງຄ່ອຍກິນໂອ ຕອນແລງ ຢານີ້ຫວານບໍ່ຫວານ ຫວານກິນ ໂອ້ ເຈົ້າໄປກິນເຮັດຫຍັງ? ຫວານບຳລຸງ ວິຕາມິນຊີ້ນະ ເອົາ ຕອນແລງລະກິນເນາະ ອັນນີ້ສຸກກ້ອນ ອັນນີ້ ຕົວກ້ອນກໍບໍ່ກິນແລ້ວ ໜ້ອຍໜຶ່ງກໍຫວານ ຄິ້ວ ຄິ້ວ ຂ້ອຍຕົກກູຄໍ ກິນຢາ ຢາອັນນີ້ຂ້ອຍຊື້ແຕ່ເທື່ອໜຶ່ງ 100,000 ແລ້ວກໍຢາເຂັມໜຶ່ງກໍບໍ່ໄດ້ສັກ ພໍດີໄດ້ 2 ເດືອນປາຍ ໄປໂຮງໝໍນີ້ ສັນຍາກໍບໍ່ຮັບ ນ້ຳປຸ້ຍກໍບໍ່ຮັບ ຜູ້ໃດກໍວ່າຕາຍ ຜູ້ໃດກໍວ່າຕາຍເດ້ ເຈົ້າກິນເອົາແມ່ນບໍ່? ບໍ່ໄດ້ສັກເລີຍແມ່ນບໍ່? ກິນແຕ່ຢາຕົວນີ້ ສັກກໍບໍ່ສັກ ກິນ ເຮົາຊື້ຢານະ ປະມານໝົດເງິນນີ້ 200,000 ແຫຼະ ໃຊ້ແຕ່ຢາຕົວນີ້ ຢາຂ້ອຍຜະລິດນີ້ນະ ມັນປົວຕໍ່ກະດູກນະ ແມ່ນແຕ່ຢາຕົວນີ້ ຕອນເຊົ້າ ຕອນແລງ ຕອນເຊົ້າ ຕອນແລງ ຢູ່ກວດນີ້ຊື້ມາແຕ່ໃສນີ້ນະ ຍັງໜ່ວຍໃຫຍ່ ອັນໃຫຍ່ແທ້ ຈາກໜອງນົກຊື້ມາ ໂອ້ ຄັກ ໂອ້ ຝອຍການໃຫຍ່ດີ ມັນໜາດີນະ ຖາມນົກ ອັນນັ້ນມັນລູກບຸນຫຼອດ ຕີໆ ແລ້ວກົ້ນມັນອອກມາ ຍັງວ່າມັນເປັນຝອຍໃຫຍ່ນະ ເຂົາເຮັດເອົາຕິ ຢູ່ໃສ ເຮັດເອົາ ຄັກ ໂອ້ ຢູ່ບ້ານເຮົາມັນມີແຕ່ແນວບາງໆ ຢູ່ໄຊຍະນະ ອັນນີ້ໜອງນົກຊື້ເອົາມາ ຊື້ເອົາມາກວດຢາ ໂອ້ ຢູ່ໄຊຍະນີ້ມັນການບາງການນັ້ນໄປນະ ລາວກວດບໍ່ດຽວກໍເພ ສຳລາຍມັນລາວເຖິງ ໂອ້ ເຮັດອັນນີ້ເຍີະເນາະ ລາວສູງກໍເຮັດກັນຕົວໃຫຍ່ນະ ເຂົາກໍພວກອັນຍາວນະ ພວກອີມຽນນີ້ ເຂົາເຮັດໜາໆ ເລີຍໆ ເຂົາຖັກໜານະ ບາງເທື່ອແມ່ນ ຄັນຜູ້ຖັກເປັນນີ້ ເຂົາເອົາມາເຮັດເອົາເອງ ແລ້ວມັນເຮັດໜາໄດ້ ມັນກໍກຸ້ມດົນ ອັນນີ້ຍັງລຽນເສັ້ນກັນໃສ່ຢູ່ ຄືໄຜ່ຫຍ້ານີ້ນະ ໄປກົດມັນກໍ ຫຼົ່ນອອກກໍມັກຫຼອນ ຫຼອນ ຄືນີ້ນີ້ ເຂົາເອົາເປັນການເຮັດ ມັນບໍ່ຫຼອນໄດ໋ ນີ້ ອັນນີ້ເປັນການເດ້ ແລ້ວກໍເຮັດເນາະ ການເລີຍນີ້ ການເລີຍນະ ເຂົາບໍ່ໄດ້ຈີກ ຄັນການນີ້ຄັກ ໂອ້ ອັນຕົວໃດມັນເຂົ້າຫັກເປັນເມຍແຕ່ດອກມັນໃສ່ເດ້ ກຸ້ມດົນນັ້ນນະ ບາດດຽວກໍເພ ບາດດຽວກໍເພ ຕິກບໍ່ຢູ່ແລ້ວ ກຸມຫຼອດບໍ່ຢູ່ແລ້ວ ບໍ່ມ່ວນເນາະ ດີເນາະ ແມ່ນແຫຼະ ງ່ອມ ຂ້ອຍກໍຍັງງ່ອມ ສອງມື້ແລ້ວບໍ່ເຫັນບຸນຫຼອດມາ ງ່ອມແລ້ວ ມື້ໃດກໍເຫັນບຸນງ່ອມ ບຸນຫຼອດຍ່າງມາຜູ້ດຽວ ກໍໄດ້ເວົ້າເປັນແລ້ວກໍບໍ່ໄດ້ໂທຫາ ກໍໄດ້ ແມ່ນແຫຼະ ເວົ້າເປັນໜ້ອຍໜຶ່ງແລ້ວກໍເນາະ ລ້ຽມຊິປາກແລ້ວ ຊິປາກແລ້ວນະ ກໍຢູ່ນີ້ຕະຫຼອດແຫຼະ ມັນຢູ່ພຸ້ນບໍ່ມີວັນເນາະ ຢູ່ນີ້ມັນໄດ້ກິນດີເດ້ ຂ້ອຍມັກຊື້ຂະໜົມ ຊື້ອັນນີ້ອັນນັ້ນມາໄວ້ເດ້ ຕຽງຜູ້ຊາຍຢາເນາະ ມາໄດ້ກໍມາກິນ ເລີ່ມປາກ ແຕ່ມັນດື້ມັກຢິກເຈັບ ຢິກປູເຈັບຂະໜາດ ເຮົາວ່າອີ່ຫຼີກັບບຸນຫຼອດມີບຸນ ເຮົາມາຢູ່ມີບຸນ ບຸນຫຼອດນີ້ ຄັນແມ່ນບໍ່ພາເຂົ້າປ່າຢູ່ນັ້ນເລີຍຕິ ຂ້ອຍກໍວ່າ ແຕ່ຕົ້ນສາດຍຸງຈະກັດ ໄປຫາມັນຫຍັງ ຢູ່ນີ້ອັນກິນ ກິນດີນອນດີ ນອນ ຢາກກິນຫຍັງກໍໄດ້ກິນນະ ແຕ່ວ່າຈະກິນແຕ່ປູຫັ້ນວ່າຊັ້ນ ຢາກກິນແຕ່ຕົວປູ ໂອ້ ເພິ່ນຕັ້ງຢາກໄປທ່ຽວຫາເຂົາເດ້ນະ ຢາກໄປມາຫາພໍ່ຫາແມ່ ຄິດຮອດນະ ພໍ່ແມ່ເຂົານະ ເມື່ອວານນີ້ອັນບ່າວຄູນມັນມາຮອດນີ້ລະ ເປີດໄປອີກເດ້ ເຂົາວ່າບ່າວຄູນແມ່ນຜູ້ບ່າວລະຕິ ນະ ບໍ່ແມ່ນຫວາ ໄອ້ຕິກນະ ບໍ່ແມ່ນ ບໍ່ແມ່ນຕິ ອ້າຍນ້ອງກັນ ອ້າຍນ້ອງກັນ ຊິໄປແມ່ນ ນ້ອງກັນ ນ້ອງກັນ ຄູນນີ້ອ້າຍ ໂອ້ ຄູນອ້າຍ ລູກແມ່ດຽວກັນເດ້ ນະ ມາຮອດລະປຶບໄປແລ້ວ ຄູນເອກນີ້ແມ່ນແມ່ດຽວກັນໝົດເດ້ ໄປເລີຍ ເຂົາ ໂອ້ ຄັນເອົາອ້າຍເອົານ້ອງກັນ ເຂົາ ມັນບໍ່ແລນະເຂົາ ໂອ້ ບໍ່ ຄັນຖ້າວ່າເກີດອອກແມ່ດຽວກັນ ເຂົາກໍບໍ່ເອົາ ຄັນບໍ່ແມ່ນແມ່ດຽວກັນລະເຂົາເອົາໄດ້ ບັດບັກນູນມັນຄຽດ ຄຽດອີ່ຫຼີ ກັບອີ່ຕິກວ່າມັກແຕ່ເອງ ຄືບັກນູນກັບອັນອີ່ມຸກນີ້ເອົາກັນບໍ່ໄດ້ເດ້ເນາະ ຄື ອອກໄປນີ້ມີແຕ່ອີ່ມຸກກັບລາວໄດ້ໄປ ສອງຄົນເຂົາເດ້ ແຕ່ເຂົາກໍໄປ ຖ້າເປັນອີ່ມຸກມັນບໍ່ໄປນຳອີ່ພໍ່ກັບແມ່ມັນນະ ມາຢູ່ນີ້ ຂ້ອຍຈອບໃຫ້ຢູ່ນີ້ນະ ມັນກໍບໍ່ໄປນະ ບັດນີ້ກໍຈະໄປນະ ບັກນູນນີ້ພາມັນໄປແຕ່ເດິກພຸ້ນນະ ຂ້ອຍຮູ້ເລີຍ ໄປແຕ່ເດິກນີ້ ຕື່ນເຊົ້າມາຂ້ອຍລົງໄປເບິ່ງອີ່ມຸກ ບໍ່ເຫັນແລ້ວ ທີ່ຈິງຄັນຍ່າງຂ້າມນີ້ ຄັນຫ້ວຍ ອັນຫ້ວຍນີ້ກໍ ອັນຍ່າງບໍ່ແມ່ນຫ້ວຍ ເຂົາບໍ່ຢູ່ນັ້ນນີ້ ຂ້າມພູຕົວນີ້ລົງ ເຂົາວ່າໄປຢູ່ຫ້ວຍແມ່ນ້ຳ ຂ້ອຍກໍບໍ່ຮູ້ ຫ້ວຍນ້ຳພື້ນ ເຂົາຢູ່ຫ້ວຍນ້ຳພື້ນມັນເນາະ ຫ້ວຍນ້ຳພື້ນກັບອັນຫ້ວຍແປະ ຫ້ວຍນ້ຳຍາງນີ້ ຫ້ວຍຍາງ ຫ້ວຍມຽງບໍ່ຢູ່ຕິ ຫ້ວຍມຽງແຖວມໍ່ໆນີ້ ຫ້ວຍມຽງນະ ຫ້ວຍມຽງມໍ່ໆນີ້ ຂ້າມໄປເບິ່ງນັ້ນໜ້ອຍດຽວ ຫ້ວຍເມືອງ ອັນນະຂຶ້ນພູຫັ້ນແມ່ນຫ້ວຍມຽງ ບໍ່ ລົງໄປຝັ່ງນັ້ນພຸ້ນເນາະ ລົງໄປແມ່ນລະ ຂຶ້ນພູສູງໆ ອັນນີ້ລົງນະ ຫ້ວຍມຽງລະ ແຕ່ສ່ວນຫຼາຍເຂົາຢູ່ ໄປຫ້ວຍມຽງ ເຂົາຢູ່ຫ້ວຍມຽງແຫຼະ ກໍແມ່ນ ອັນເຂົາຂຶ້ນຊອດດອຍຫັ້ນ ແລ້ວເຂົາຂຶ້ນໄປຫັ້ນ ຊອດອັນທາງລົດຫັ້ນ ເຂົາລົງໄປພຸ້ນແຫຼະ ແຕ່ອັນ ຍັງມີທາງລົດໜຶ່ງນ້ອງໄປພຸ້ນ ມີ ນະ ທາງເຂົາໄປເອົາແມ່ນີ້ເນາະ ທາງເຂົາໄປເອົາ ອັນຫ້ວຍເສນາຕິ ເພາະຫ້ວຍນ້ຳພື້ນຢູ່ເຂດນີ້ພີ້ໃດ ຫ້ວຍນ້ຳພື້ນນະ ບ່ອນອັນແຖວບ້ານວັງຄຳພີ້ນະ ເຮົາບໍ່ໄດ້ໄປຈັກເທື່ອຫຼອກເນາະ ຂ້ອຍກັນຂຶ້ນຮອດພູອັນນີ້ ຂ້ອຍເບິ່ງ ຂ້ອຍເບິ່ງທິດນີ້ ຂ້ອຍໄປຮອດເລີຍບາດ ແຕ່ຂ້ອຍບໍ່ໄດ້ໄປຈັກເທື່ອ ຄັນຂ້ອຍຂຶ້ນພູນີ້ ຂ້ອຍຮູ້ແລ້ວທິດ ຂ້ອຍຢູ່ຫັ້ນ ຂ້ອຍເບິ່ງ ຂ້ອຍຮູ້ວ່າ ມັນມີພູປ່າໄມ້ໄລ່ ແລ້ວກໍໄຟລາມປ່ານະ ຖ້າເຮົາໄປເປມຄໍນະ ທີ່ຈິງນະ ຄັນເຮົາລ້ຽວທີ່ຂຶ້ນນີ້ໄປເນາະ ຄັນເຈົ້າຍ່າງແທ້ນີ້ ເບິດມື້ນີ້ນະ ຮອດ ແມ່ນ ຮອດເບິດອັນນາແວ່ນນະ ຊອດໂລດແຫຼະ ເຂົາກໍວ່າ ກໍມັນໂຄ້ງໄປນັ້ນຊື່ໆເດ້ ອັນນັ້ນມັນໜັກເນາະ ມັນຕ້ອງແມ່ນໝ່ອງສາມສີ່ພູເນາະ ອັນຂ້າມກັນນີ້ ອັນນ່າ ບ່າວ ເຂົາເວົ້າຫັ້ນ ເຂົາວ່າໄປນອນສອງຄືນ ເຂົາວ່າ ລຸກນີ້ໄປຮອດນັ້ນ ບໍ່ແມ່ນສອງ ຄືນໜຶ່ງ ລຸກນີ້ໄປຮອດ ນອນໃນຫັ້ນ ນອນປານໜຶ່ງລະຍ່າງໄປໄດ້ ໄປວ່າຮອດບ້ານເລີຍ ນອນຄືນໜຶ່ງນະ ສອງມື້ນະ ຍ່າງນະ ຄັນວ່ານະ ສອງມື້ ຍ່າງມັນຊ້າເດ້ ສ່ວນຊິຂຶ້ນພູໜ້ອຍໜຶ່ງ ແຕ່ຫຼຽວເຫັນຢູ່ ຫາກຍ່າງບໍ່ຮອດເດ້. ໂອ້ ໄກ ໂອ້ ເຂົາຮູ້ບ່ອນລັດ ຄັນເຮົາຮູ້ບ່ອນລັດເນາະ ເຂົາກໍຊິຍ່າງລັດແຫຼະ ເຂົາຮູ້ແລ້ວ ຈຸດນີ້ທາງໝໍ ຄືວ່າເຂົາໄປລັດໃນປືນ ກໍວ່າມັງຫີນເນາະ ຂຶ້ນພູນີ້ຊັ້ນ ເຂົາໄປປືນທີ່ລັດໝໍ ເຂົາວ່າ ຈຸກເຂົາໃສ່ບັນທອງ ແມ່ນບ້ານເຂົາເດ້ ເອງບໍ່ເຄີຍໄປ. ເຂົາທ່ຽວເລື້ອຍມັນເລາະ ຮູ້ຈຸດຮູ້ເສັ້ນ. ລີໄປຕົວນີ້ຈື່ຢູ່ບໍ່ລີ ຄັນທາງນີ້ ຄັນນ້ອງໄປເລາະປ່າຈະຈື່ທາງບໍ່? ບໍ່ຈື່. ບໍ່ຈື່ແລ້ວເນາະ ລືມແລ້ວເນາະ. ລືມ. ມັນມານີ້ກໍໄດ້ 2 ປີແລ້ວ. ສາມກໍມີໂລ ສາມ ມາຢູ່ຫັ້ນກໍປີໜຶ່ງ ນະ ປີໜຶ່ງປີປາຍ ປີສອງກໍມາຢູ່ນີ້ ເຂົ້າປີທີສາມເຂົ້ານີ້ແລ້ວ. ລືມໄປໄດ້ຮອດ 2-3 ປີ ເສຍແຮງ ເຂົາແຮງບໍ່ມັກຈື່ເລີຍ. ເມື່ອຕອນນັ້ນອັນນ້ອງບັນນຳກັບໄປເນາະ ລາວໄປເອົາລູກລາວຢູ່ນ້ຳພື້ນນີ້ເນາະ ຂ້ອຍເປມາຂໍເປົາໜຶ່ງພຸ້ນນະ ກະດູກ ຕອນໄປເອົາເດັກນ້ອຍຫັ້ນນະເນາະ ຂ້ອຍເປມາຂໍເປົາໜຶ່ງພຸ້ນນະ. ຕອນນັ້ນເນາະ ພົບກັນຄັ້ງແລກເນາະ ເຈີກັນຄັ້ງແລກ ພົບກັນຄັ້ງແລກ ເພິ່ນເປທົ່ງໄປກ່ອນ ແຕ່ແຈ້ວ ພໍເຫັນຄລິບ ເຫັນເຈົ້າຢູ່ນະ ຄລິບຫັ້ນນະ ບັນນຳຖ່າຍເຫັນຢູ່ ແຕ່ແຈ້ວ ແຕ່ແຈ້ວໄປກ່ອນ ຂຶ້ນພູສີຕັງພຸ້ນນະ ເປມາຂໍ ວາງແຜນກັນແບບວ່າ ມີມື້ໃດມື້ໜຶ່ງຊິໄປເລາະນຳເຂົາພໍ່ບຸນໄທຫັ້ນນະ ຊີ້ນະ ໄປຫຼາຍມື້ເດ້ຊີ້ນະ. ອໍ ແບບຍາມນັ້ນອອກລະໄປເນາະ ເອົາໄປຫາປາກິນເນາະ. ບໍ່ ກໍໄປຍາມໜາວນີ້ ໂອ້ ໄປຍາມໜາວ ເດືອນ 1 ເດືອນ 2 ນີ້ພໍດີ. ຍາມນີ້ ອອກໄປ ໄປຊອກມາສັດ ໄປຫາປາໄປກິນ. ໂອ້ຍ ມັນຫາສົດແຫຼະ ເອົາແຕ່ອັນມອງ ມອງຫັ້ນຕໍ່ແຮງ ເອົາມອງເອົາແຫຼມເນາະ. ເອີ ປາເຂົາວ່ານີ້ຊ້ຳແຕ່ມອງນີ້ບັກຫຼາຍແຫຼະ ເຂົາວ່າມາຫຼາຍ ມັນປາມັນຫຼາຍເດ້ ເຂດນັ້ນເຂົາບໍ່ຮອດ ເຂົາໄປບໍ່ຮອດນະ. ແລ້ວເອົາປູແດ່ ເອົາປາແດ່ມາກິນ. ໂອ້ຍ ມັນຊິຄານເປມາຫັ້ນຕິ ແລ້ວດີ ບໍ່ ຄັນຖ້າເຮົາອອກມາຫານັ້ນເນາະ ຖ້າວ່າທາງນັ້ນໝໍນະ ເຮົາໄປຊອດພຸ້ນເລີຍ ຂີ່ລົດແຕ່ເອີຍຄັນ ໝໍວ່າ ເຮົາໄປໄທຍ່າງໄປແຕ່ພີ້ ເຮົາມານອນຈັກສອງຄືນ ຫຼືສາມຄືນໜຶ່ງ ໄປແລ້ວກະວ່າເປັນເຮົາໄປແຈ້ງພຸ້ນ ແລ້ວກະໄປອອກພຸ້ນເລີຍ ໃຫ້ເຂົາເອົາລົດໄປຮັບຢູ່ພຸ້ນເລີຍ. ເຂົາໂທ ເຂົາເອົາລົດໄປຮັບ ຢູ່ບ້ານພຸ້ນ. ໂອ້ ທາງໄປ ຄັນຝົນບໍ່ຕົກນີ້ ທາງໄປບ້ານເຮົານີ້ ເຂົາເຮັດຕັກງາມໆເດ້ນີ້ນະ ແຕ່ເຂົາເອົາດິນຖົມ. ເອີ ມັນມື່ນຊື່ໆ. ມັນມື່ນ ຄັນແດດນີ້ ປ້າ ຂີ່ນີ້ ຂ້ອຍຂີ່ມື້ນັ້ນ ປ້າ ໄວຂະໜາດ. ມານີ້ຄືກັນ ແຖວເຮົາ ເຂົາເອົາທາງດິນອັດນີ້ນະ ແມ່ນ ຄັນຖ້າຝົນບໍ່ຕົກແທ້ ຄັກ ລຽບດີ ກໍໄດ້ວ່າຝົນຕົກມັນມື່ນນະ. ບໍ່ມີບັນຄາເລີຍ. ຂີ່ລົດໄປນີ້ກໍໂວຍໆແຫຼະ ຍາມອອກແລງນີ້. ທາງເຂົາເກດປ້າງາມ. ບັດນີ້ຕົກຊິແລ້ວ ມັນກໍຂີ້ຝຸ່ນແລ້ວບັດນີ້ ໂວຍໆຢູ່. ຄັນຖ້າລົດກາຍມາກໍຂີ້ຝຸ່ນ. ບໍ່ໄດ້ຂີ່ລົດຈັກອີ່ມແລ້ວກິນເຫຼົ້າ. ອັນນີ້ກໍ ໂອ້ ຄັນຖ້າແມ່ນມື້ ບໍ່ແມ່ນມື້ຝົນຕົກເດ ນຳກວນລົດໃຫຍ່ມາ ແມ່ນໝູນອຸຍປຸຍຕິມື້ນີ້ວ່າ. ແມ່ນ ຄັນໄດ້ແຕ່ບໍ່ແມ່ນ ບໍ່ມີອັນ ມັນເປັນຝົນຕົກ. ຂ້ອຍຂີ່ມາມື້ນັ້ນ ມັນຝົນບໍ່ຕົກ ໄປຍ່າງຂີ້ເຖົ້າ ຂ້ອຍອອກພຸ້ນແຕ່ 6 ໂມງ ນອນບໍ່ຫຼັບ ບໍ່ລຶ້ງໃນເຮືອນພໍ່ເຂົາ. ປ້າ ຈະໄປນອນນະພະ? ນອນເຮືອນພໍ່. ເອີ ພໍ່ກໍໄປນອນຢູ່ນາ. ເຈົ້າຄືວ່າເນຍ ດົນໆໄປເທື່ອໜຶ່ງ ປ່ຽນບ່ອນເນາະ ບໍ່ລຶ້ງ. ບໍ່ລຶ້ງເດ້ ມາຢູ່ບ້ານເຮົານີ້ ຍິນນົກຍິນອັນນັ້ນຮ້ອງ ປານນັ້ນບໍ່ມີຜູ້ໃດກໍຍັງມ່ວນເດ້. ໄປຢູ່ບ້ານຄົນຫຼາຍນີ້ ຄືວ່າມິດຈິດ ຍິນແຕ່ສຽງຄົນຕຶກໆໆ. ເພາະຄັນເຮົາລຶ້ງຢູ່ແບບນີ້ແລ້ວມັນສະບາຍເດ້. ແມ່ນແຫຼະ ມັນ ແບບເຂົາອັນຄືເຂົານີ້ ໂອ້ ເຫັນບໍ່ ຢູ່ປ່າແລ້ວເຂົາມານີ້ ເຂົາຄາດພຸ້ນ ຢູ່ພຸ້ນເພິ່ນໄປຊື່ໆ. ຢູ່ບ້ານເຂົານີ້ຄືວ່າ ມາຢູ່ບ້ານນັ້ນ ຢູ່ໃນນີ້ຄືວ່າມ່ວນ ຕົວນົກຮ້ອງ ເບິ່ງເຊີກໍຄືວ່າອຸ່ນໃຈ ໄປຢູ່ພຸ້ນບໍ່ ຫົວໃຈນີ້ຈະອຸ່ນວາຍວຸ່ນວາຍ ແມ່ນຫຍັງ. ໂອ້ໂຫ ແນວເຮືອນຕົວເອງຢູ່ພີ້ແທ້ແລ້ວເດ້ ມີເຮືອນເປັນຂອງຕົວເອງຢູ່ພີ້ແລ້ວເດ້. ເອີ ແກ່ນແລ້ວເພິ່ນນະ. ຂ້ອຍໄປຢູ່ອັນນ່າ ເຂື່ອນເມືອງປາກອູນີ້ ໄດ້ 3 ເດືອນປາຍ ບໍ່ລຶ້ງເດ້. ຄິດຮອດບ້ານຕະຫຼອດ. ອັນນັ້ນມັນເປັນອັນຫຍັງເກາະ ເປັນບ່ອນຫາເງິນຊື່ເດ້ ອັນນີ້ແມ່ນທັງບ່ອນຫາເງິນ ທັງບ່ອນຢູ່ແທ້. ສະບາຍ. ແລ້ວກໍສະບາຍອີກ ບໍ່ຫຍຸ້ງບໍ່ຍາກ. ແລ້ວກໍບໍ່ໄດ້ວຸ່ນວາຍໃຜອີກຕື່ມ. ຕົວເອງເປັນຕົວເອງຂອງຢູ່ນີ້ ບໍ່ໄດ້ມີໃຜເປັນເຈົ້ານາຍຢູ່ນີ້ ຄວບຄຸມຢູ່ນີ້ງ່າຍເນາະ. ມັນຕ່າງກັນເດ້ ຟີລມັນຕ່າງກັນເດ້. ອາບນ້ຳກໍຍາກ ບ່ອນຈະໄປຖ່າຍຊິກໍ ຍາກອີກ. ເອີ ຍາກ ແມ່ນຢູ່ຫ້ອງນ້ຳ ຫ້ອງນ້ຳເຂົາອີ່ພໍ່ກໍບໍ່ລະອຽດ ສ່ຳຄົນປ່ານະ ຫ້ອງນ້ຳເຂົານີ້ນະ ສ່ຳຄົນປ່ານະ ຂີ້ເຕັມ ຢ້ານບໍ່ລ້າງ. ໂອ້ ຂ້ອຍໄປເຫັນ ຢູ່ພີ້ສະບາຍຄັກເນາະ. ເອີ ຂອງເຮົານີ້ໄປລຸ່ມຫັ້ນກໍຍັງມີຫ້ອງວ່າງຢູ່ ກໍຍັງດີສະອາດກວ່າຂອງເຂົາ ເຂົາ ໂອ້ ສົກກະປົກ. ດຽວນີ້ຄົນປ່າສະອາດກວ່າຊ້ຳເນີ. ແມ່ນ ຄົນປ່າຍັງສະອາດ ເຂົາໄປຖ່າຍເຕັມບໍ່ລ້າງ. ຂ້ອຍຍັງວ່າ ເອີ ໜັກເດ້ ພວກເຈົ້ານີ້ໜັກເດ້. ໂອ້ຍ ກວ່າຄົນປ່າ ຄົນປ່າຍັງສະອາດ.